ມື້ນີ້ຊິມາແຊປະສົບການທ່ຽວຄົນດຽວຢູ່ຝຣັ່ງ ແລະ ຈະເດີນທາງໄປທ່ຽວຕໍ່ທີ່ສະວິດເຊີແລນ ຢູ່ເມືອງລໍເທີບຣູເນັນ ເປັນໝູ່ບ້ານໃນຝັນທີ່ແບບຂ້ອຍຢາກໄປທີ່ສຸດໃນຊີວິດເລີຍ. ມາຮອດສະໜາມບິນຝຣັ່ງກໍປະມານສວຍໆ ລໍຖ້າເອົາກະເປົາ. ການມາເທື່ອນີ້ກໍເປັນງານຈັບຈູດເນາະ ບໍ່ທັນໄດ້ວາງແຜນອີ່ຫຍັງໄວ້ເລີຍ ມີແຕ່ຈອງໂຮງແຮມປະໄວ້ ແລ້ວກໍຄິດແຕ່ວ່າຢາກໄປ ແລ້ວກໍໄປເລີຍ. ອັນນີ້ກໍເປັນຂໍ້ໜຶ່ງທີ່ຢາກແນະນຳເລີຍເນາະ ແມ່ນໃຫ້ວາງແຜນມາດີໆກ່ອນ ເລື່ອງການເດີນທາງອີ່ຫຍັງຕ່າງໆເນາະ ມັນຈຶ່ງຊິບໍ່ຍາກຕາມຫຼັງ. ແຮມທີ່ມາຢູ່ເນາະ ເປັນອັນນ່າ ອອລຊູດ ມີຟິດເນັດ. ອັນນີ້ເປັນຫ້ອງນັ່ງຫຼິ້ນ ມີໜັງສືອ່ານ ແລ້ວເພິ່ນກໍມີຫ້ອງເຣເຊີເວຊັນ ແລ້ວກໍນີ້ມີແບບເປັນອັນນ່າ ເຄື່ອງທຳຄວາມສະອາດຫ້ອງຄົວ ນີ້ ເພາະວ່າມັນຈະມີຫ້ອງຄົວຢູ່ໃນອັນນ່າ ໃນຫ້ອງນະ. ຖິ້ມຂີ້ເຫຍື້ອເອງຈ້າ. ປະມານນີ້ ອັນນີ້ກໍເຂົ້າຈີ່ຊື້ຄຸ້ມ 13 ມາ ເປັນຫ້ອງແບບນີ້. ໄຟຍັງບໍ່ໄດ້ເປີດເນາະ ສຽບຄີກາດກ່ອນ ສຽບຄີກາດ. ຫ້ອງກໍຊິປະມານນີ້ ເວລາມາເຮົາ ຫ້ອງນ້ຳ ຕາມເຄີຍເນາະ ອັນສີດກົ້ນບໍ່ມີ. ມາຣີວິວຫ້ອງຢູ່ອັນນ່າ ຢູ່ຝຣັ່ງ ພໍດີມາຮອດແລ້ວ ຈອງຫ້ອງມັນເປັນອັນນ່າ ບໍ່ຮູ້ ບໍ່ແນ່ໃຈວ່າເຂົາເຈົ້າເອີ້ນວ່າໂຊຍຊີບໍ່ ຈອງຢູ່ແຖວຄຸ້ມ 13 ເນາະ ທີ່ມັນມີອັນພວກອັນຄົນທີ່ເຂົາອັນແບບຄົນອາຊີອີ່ຫຍັງຢູ່ຫຼາຍໆຫັ້ນນະ ແລ້ວມັນມີບ່ອນກິນເຂົ້າກິນອີ່ຫຍັງຫຼາຍ ມີເຝີ ມີພວກອາຫານແບບອາຊີຫຼາຍ. ທຳອິດຫັ້ນຈອງຢູ່ໂຮເທລໂຊຍຊີ ແລ້ວບັດນີ້ມາຮອດປຶບໄປເຊັກອິນອີກໂຮງແຮມໜຶ່ງ ໄປຖາມເຂົາ ໂອ້ ບໍ່ມີເດີ ບໍ່ໄດ້ອັນນັ້ນ ເຂົາເຈົ້າແບບ ເຮົາຈອງຜ່ານເວັບເນາະ ເຮົາຈອງຜ່ານແອັບອີ່ຫຍັງຊີ້ນະ ແລ້ວບັດນີ້ມາໂຜອີກມຸມໜຶ່ງ ຢູ່ຄົນລະແຈເລີຍ ຢູ່ຄົນລະທີບເລີຍ ແຕ່ວ່າໂອເຄເລີຍ ໃນລາຄາທີ່ມັນຖືກ ມີຟິດເນັດ ມີຊາວນາ ບ່ອນຮົ່ມຫຍ້າ ຄ້າຍໆຮົ່ມຫຍ້າ ແລ້ວກໍມີຟິດເນັດອີ່ຫຍັງໃຫ້ຟຣີ ມີເປັນຄົວນຳ ນີ້ ມີເປັນຄົວແບບຕົວນີ້ໃຫ້ ນອນຢູ່ນີ້ສອງຄືນກ່ອນຊິໄປສະວິດເນາະ ມາພັກຢູ່ນີ້ ພໍດີວ່າມີອັນນ່າ ພໍ່ ສ່ຽວອີ່ພໍ່ອີ່ພີ່ ຢາກໄດ້ໜັງຍຳ ຊື້ໜັງຍຳມາແຕ່ວຽງພຸ້ນລະ ຊື້ໜັງຍຳມາແຕ່ວຽງ ເອົາມາຝາກເພິ່ນຢູ່ພີ້. ອັນນີ້ກໍຊິເປັນວິວປະຕູປ່ອງຢ້ຽມເນາະ ພໍດີທາງຫຼັງບ່ອນນອນກໍຊິເປັນທາງລົດໄຟ ແຕ່ກໍງຽບເນາະ ເຂົາເຈົ້າ ເພາະມັນເປັນອັນປະຕູປ່ອງຢ້ຽມທີ່ເປັນແກ້ວສອງຊັ້ນ. ມື້ຕໍ່ມາ ມື້ນີ້ກະຕັ້ງໃຈໄວ້ເນາະວ່າຈະເລາະຕາມຕົວເມືອງໃນປາຣີສເນຍ ແລ້ວກະຢາກຮູ້ວ່າມັນມີຄວາມຍາກແທ້ບໍ່ທີ່ຈະແບບເລາະໃນຕົວເມືອງ ໂດຍທີ່ໃຊ້ທາງລົດໄຟ ແລ້ວກະລົດບັສ ເມໂທຣ ອີ່ຫຍັງຕ່າງໆເນາະ ຢາກຮູ້ວ່າມັນຍາກປານນັ້ນພຸ້ນຫວາ? ທີ່ຈິງມັນບໍ່ໄດ້ຍາກເລີຍເນາະ ອັນໃດບໍ່ຮູ້ກໍຖາມງ່າຍໆ. ທຳອິດເນາະ ແມ່ນເຮົາຈະຕ້ອງຊອກຫາຕູ້ໂຕນີ້ກ່ອນ ເຊິ່ງຕູ້ໂຕນີ້ມັນຈະມີຢູ່ຕາມອັນນ່າ ບ່ອນພວກສະຖານີລົດໄຟອີ່ຫຍັງຕ່າງໆ ຕາມທາງລົດໄຟຫັ້ນນະ ມັນຈະມີຕູ້ໂຕນີ້ ບ່ອນຖ້າຫັ້ນລະ ມັນຈະເປັນຄືພວກ BTS ຖ້າຢູ່ແຄມທາງຫັ້ນນະ ຫຼືວ່າຢູ່ກາງທາງ ມັນຈະມີຕູ້ໂຕນີ້ຢູ່. ຫຼັງຈາກທີ່ເຫັນຕູ້ແລ້ວເນາະ ເຮົາກໍຕ້ອງໄດ້ຊື້ບັດ. ການຊື້ບັດແມ່ນສາມາດຈ່າຍໄດ້ທັງເປັນເງິນເອີໂຣ ແລະ ຈ່າຍຜ່ານບັດເຄຣດິດກໍໄດ້ເນາະ. ເງິນເອີໂຣຄືຈະຮັບເປັນຫຼຽນ ມັນຈະເປັນຫຼຽນເນາະ. ລາຄາຕໍ່ຖ້ຽວເນາະ ເທົ່າທີ່ເບິ່ງມາກໍຄືຂຶ້ນລົດບັສກັບທຣຳເບເນາະ ແມ່ນຢູ່ໃນລາຄາ 2 ເອີໂຣ. ສ່ວນວ່າຄັນຂີ່ເມໂທຣ ເມໂທຣຄືລົດໄຟໃຕ້ດິນເນາະ ເປັນລົດໄຟຄວາມໄວສູງ ຈະໄດ້ເສຍ 2.5 ເອີໂຣຕໍ່ຖ້ຽວ. ສ່ວນຂ້ອຍຈະເລືອກຊື້ເປັນບັດໂຕແບບນີ້ເນາະ ແລ້ວຂ້ອຍກໍເລືອກໂຕເປັນໜຶ່ງມື້ ຈ່າຍຢູ່ໃນລາຄາ 12 ເອີໂຣ. ສາມາດຂຶ້ນລົດໄຟ ລົດບັສໄດ້ແບບບໍ່ຈຳກັດພາຍໃນໜຶ່ງມື້. ຫຼັງຈາກນັ້ນເວລາເຮົາຂຶ້ນລົດໄຟມາເນາະ ຫຼືຂຶ້ນລົດບັສ ຄືມັນຈະມີເຄື່ອງໂຕນີ້ ແລ້ວເຮົາກໍເອົາບັດທີ່ເຮົາຊື້ມາຈາກຕູ້ຫັ້ນເນາະ ມາແຕະໃສ່ໂຕນີ້ ແລ້ວມັນຈະຂຶ້ນໝາຍຖືກສີຂຽວຕິ້ງບາດໜຶ່ງ ກໍແປວ່າເຮົາຈ່າຍຄ່າລົດສຳເລັດເນາະ. ແລ້ວເຮົາກໍເບິ່ງຕາມປ້າຍເນາະ ບ່ອນເຮົາຊິລົງ, ເບິ່ງຕາມ Google Map ປັກໝຸດໄປບ່ອນທີ່ເຮົາຈະໄປ ແລ້ວມັນຈະບອກວ່າເຮົາຕ້ອງລົງບ່ອນໃດບ່ອນໃດ. ຫຼັງຈາກລົງລົດໄຟເນາະ ກໍໄປຊອກຮ້ານເຝີ ມາມື້ດຽວຄິດຮອດເຝີລະ. ເປັນຮ້ານອາຫານຫວຽດເນາະ ຊື່ຮ້ານເຝີ 13 ບອກເລີຍວ່າແຊບ ແຊບແຮງ. ຫຼັງຈາກທີ່ກິນອີ່ມແລ້ວກະພ້ອມເລາະ ເລາະປານໜູເລີຍແຫຼະ ເຂົ້າຮູນັ້ນອອກຮູນີ້ ຄືລົດໄຟໃຕ້ດິນລູກດຽວເລີຍ. ມາຮອບໃໝ່ ເລາະ ແລ້ວເຮົາກໍເລາະໄປເລື້ອຍໆເນາະ ໄປແຕ່ລະບ່ອນແຕ່ລະບ່ອນ ເພື່ອໃຫ້ແບບຮູ້ ໃຫ້ລຶ້ງທາງ ໃຫ້ຮູ້ວິທີການຂຶ້ນການລົງລົດໄຟອີ່ຫຍັງຕ່າງໆ ໄປຕາມສະຖານທີ່ທ່ອງທ່ຽວຫຼາຍໆບ່ອນ ບ່ອນເກົ່າແດ່ທີ່ເຄີຍມາເທື່ອແລ້ວນີ້. ອັນນີ້ຄືໂບດ ໂບດຂາວ ເພິ່ນເອີ້ນວ່າໂບດຂາວເນາະ ເຂົາເຈົ້າວ່າເອີ້ນໂບດຂາວ. ບາງທີແບບບາງສິ່ງບາງຢ່າງມັນກະອາດຈະຫາຍໄປກັບເຈົ້າຂອງ ມາຊອກແລ້ວແບບບໍ່ເຫັນ. ເຄີຍເອົາສ້ອຍກະແຈຂອງຄົນຄົນໜຶ່ງມາຫ້ອຍໄວ້ປະມານ 8 ເດືອນກ່ອນ ແຕ່ມາມື້ນີ້ບໍ່ເຫັນແລ້ວ ເຈົ້າຂອງກໍບໍ່ເຫັນຄືກັນ ເຈົ້າຂອງບລັອກ ຫາຍໄປພ້ອມກັບເຈົ້າຂອງເລີຍ. ບໍ່ຮູ້ວ່າມື້ໃດຊິໄດ້ເຈີອີກ ຄືຕອນນີ້ມັນບໍ່ເຫັນ ຊອກຈົນແບບເຫື່ອໄຫຼໄຄຍ້ອຍ ຫາຍ ຍາມ ຫາຍໄປແລ້ວ ຫາຍໄປພ້ອມກັບເຈົ້າຂອງ ເຈົ້າຂອງກໍຫາຍແລ້ວ. ຫງອຍເລີຍເນາະ ກໍຄືຊິເຫັນຢູ່ດອກ ເພາະວ່າຄົນມາທ່ຽວກະບັກຫຼາຍໆເນາະ ເຂົາເຈົ້າກໍມາຫ້ອຍກະແຈຢູ່ຕະຫຼອດ ກະຊິມີການເກັບອອກຫັ້ນລະ ເຂົາກະຊິເກັບອັນເກົ່າອອກແດ່ ເພື່ອໃຫ້ນັກທ່ອງທ່ຽວທີ່ເຂົາເຈົ້າມາທ່ຽວໃໝ່ ໄດ້ໄປເກາະກະແຈເກາະອີ່ຫຍັງໃສ່ອີກຫັ້ນນະ. ແລ້ວກະຊິເປັນປະມານນີ້ເນາະ ຢູ່ໃນລົດໄຟໃຕ້ດິນ ມັນກະບາງຄົນເຂົາກໍມີມາຮ້ອງເພງມາອີ່ຫຍັງເນາະ ເປີດໝວກ. ແລ້ວ EP ຕໍ່ໄປເນາະ ເຮົາຈະເດີນທາງໄປທີ່ສະວິດເຊີແລນ ແລ້ວກໍຈະມາບອກເລື່ອງຂໍ້ມູນການຈອງປີ້ລົດໄຟນຳເນາະ.